ຕັດພາບມາຢູ່ທາງບ້ານເຮືອນອ້າຍໝື່ນ ພີ່ນ້ອງເອີຍເນາະ. ເປັນຄອບຄົວໜຶ່ງ ພີ່ນ້ອງເອີຍ ທາງວາລາດເຂົ້າມາຕິດຕາມເບິ່ງເນາະ ແລ້ວກໍເປັນຄອບຄົວທີ່ກຳລັງເປັນກະແສເນາະ ທີ່ສັງຄົມໂຊຊຽວ ພີ່ນ້ອງເອີຍເນາະ ມອງວ່າເປັນຄົນຂີ້ຄ້ານ ພີ່ນ້ອງເນາະ ແລ້ວກໍເປັນຄົນທີ່ທຸກຍາກທີ່ສຸດໃນໂລກ ແລ້ວກໍຂີ້ຄ້ານທີ່ສຸດໃນໂລກ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ມາຕິດຕາມເບິ່ງ ທາງໄມ້ກໍມາເປັນທີ່ຮຽບຮ້ອຍເນາະ ທາງໄມ້ບ່າວພອນສັ່ງມາເນາະ ພຸ້ນ ເພິ່ນກໍຕຽມຊິເຮັດເຮືອນນັ້ນແຫຼະ ພີ່ນ້ອງເອີຍ ອ້າຍໝື່ນເພິ່ນ ພີ່ນ້ອງເອີຍ. ປາໂທ້ ເອົ້າ ສະບາຍດີ. ສະບາຍດີ. ຕຽມຊິອັນນັ້ນລະບໍ່ນີ້ ຊິເຮັດເຮືອນລະບັດນີ້? ຕຽມຊິເຮັດແລ້ວນີ້. ມີໄມ້ມີຫຍັງຮຽບຮ້ອຍແລ້ວເນາະ? ໂດຍ ແມ່ນ. ອໍ ເຂົາມາສົ່ງວານນີ້ບໍ່ນີ້? ແມ່ນລະ. ອໍ ພີ່ນ້ອງເອີຍ ໄມ້ກໍມາແລ້ວບາດນີ້ເນາະ. ໂດຍ. ເອົ້າ ສະບາຍດີອີກຄັ້ງໜຶ່ງ. ສະບາຍດີ. ໂດຍ ມື້ນີ້ຊິມອບປີ້ງໄກ່ໃຫ້ເດີ. ໂດຍ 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 ໂດຍ. ເອົາມາຝາກມື້ນີ້ເດີ. ໂດຍ. ກິນເຂົ້າກິນປາແລ້ວບໍ່ນີ້? ຍັງ. ຍັງເລີຍ. ຍັງແກງໜໍ່ໄມ້. ໂອ້ ຫາໜໍ່ໄມ້. ໂດຍ ໂດຍ ໂດຍ. ຢູ່ກັນຄົບເບິດເນາະມື້ນີ້. ໂດຍ ແມ່ນລະ. ເມຍກໍຢູ່ເນາະ. ໂດຍ. ໄປຫາໜໍ່ໄມ້ມາແກງ. ໂດຍ ແມ່ນລະ. ໂອ້ ກິນແກງໜໍ່ໄມ້ຕອນທ່ຽງເນາະ. ແມ່ນລະ. ເປາະໄມ້ຫຍັງກັນນະ ໄມ້ຫຍັງນະ ໄມ້ແຍ່ໄຂ່ມົດແດງບໍ່ຫະ? ແມ່ນລະ. ໂອ້ ໄມ້ແຍ່ມົດແດງກໍບໍ່ໄດ້. ບໍ່ໄດ້ເນາະ. ແມ່ນລະ. ອໍ ໂດຍ ບໍ່ມີຫຍັງມາຝາກ ມີແຕ່ປີ້ງໄກ່ມື້ນີ້ເດີ. ແມ່ນລະ. ອໍ ຕຽມໂລດເດີ ບັດນີ້ເດີ ເຮັດໂລດເດີ ເຮືອນບັດນີ້ເດີ. ແມ່ນລະ. ໄມ້ກໍມາເປັນທີ່ຮຽບຮ້ອຍເນາະ. ໂດຍ. ຍັງອີກອັນໂຄງຫຼັງຄາເດີ. ໂດຍ. ໂຄງຫຼັງຄາມາທີຫຼັງ. ໂດຍ. ອີກ ຟັງເບິ່ງອີກມື້ໜຶ່ງສອງມື້ເພິ່ນຊິມາສົ່ງອີກເນາະ. ເປັນຈັ່ງໃດ ໄມ້ມາຮອດແລ້ວ ຄວາມຮູ້ສຶກເຮົາເປັນຈັ່ງໃດ? ກໍດີໃຈແລ້ວ. ດີໃຈແລ້ວ. ດີໃຈ. ມີກຳລັງໃຈຂຶ້ນເນາະ. ໂດຍ. ອໍ ຕະກີ້ນີ້ບໍ່ມີກຳລັງໃຈເລີຍບໍ່ ຫຼືແນວໃດ? ຕະກີ້ນີ້ບໍ່ມີກຳລັງໃຈ ບໍ່ມີເງິນຊິເຮັດກໍເບິ່ງ. ບໍ່ມີເງິນເນາະ. ໂດຍ. ບໍ່ມີເງິນຊິເຮັດ. ແມ່ນລະ. ລົມກະແຮງພີ່ນ້ອງເອີຍ ສຽງກໍບໍ່ຄ່ອຍໄດ້ຍິນແດ່. ອໍ ກຳລັງຊິກິນແກງໜໍ່ໄມ້ເພິ່ນວ່າເນາະ. ໂດຍ ຫາໜໍ່ໄມ້ມາ. ໂອ້ ລົມພີ່ນ້ອງເອີຍ ຍັງບໍ່ທັນໄດ້ກິນເຂົ້າເຊົ້າ. ໂດຍ. ເຂົ້າເຊົ້າເປັນເຂົ້າທ່ຽງ. ໂດຍ ແມ່ນແຫຼະ. ສະຫຼຸບແລ້ວນີ້ເຮົາຂີ້ຄ້ານຫຼືເຮົາຂະຫຍັນບັດນີ້? ແປວ່າ ອັນນີ້ເຂົາເອີ້ນວ່າຫາເຊົ້າກິນທ່ຽງເນາະ. ແມ່ນແຫຼະ. ເພາະວ່າເຮົາອອກໄປຫາໜໍ່ໄມ້ແຕ່ເຊົ້າໆພຸ້ນ. ແມ່ນແຫຼະ. ໄກໄປຕາມເຊ. ໂອ້ ໄກຕາມເຊ ກໍຫາຢູ່ຫາກິນຢູ່ເນາະ. ແມ່ນແຫຼະ. ພໍແຕ່ໄດ້ແກງໜໍ່ໄມ້ກໍໄດ້. ແມ່ນໆ. ພຸ້ນບໍ່ແກງໜໍ່ໄມ້? ໂດຍ. ອ້າວ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງບ້ານເຮືອນອ້າຍໝື່ນ ພີ່ນ້ອງເອີຍເນາະ ເປັນຄອບຄົວໜຶ່ງ ພີ່ນ້ອງເອີຍ ທາງວາລາດເຂົ້າມາຕິດຕາມເບິ່ງເນາະ ແລ້ວກໍເປັນຄອບຄົວທີ່ກຳລັງເປັນກະແສເນາະ ທີ່ສັງຄົມໂຊຊຽວ ພີ່ນ້ອງເອີຍເນາະ ມອງວ່າເປັນຄົນຂີ້ຄ້ານ ພີ່ນ້ອງເນາະ ແລ້ວກໍເປັນຄົນທີ່ທຸກຍາກທີ່ສຸດໃນໂລກ ແລ້ວກະຂີ້ຄ້ານທີ່ສຸດໃນໂລກ ພີ່ນ້ອງເອີຍເນາະ. ມື້ນີ້ກະໄດ້ມາຕິດຕາມເບິ່ງ ທາງໄມ້ກະມາເປັນທີ່ຮຽບຮ້ອຍເນາະ ທາງໄມ້ບ່າວພອນສັ່ງມາເນາະ ພຸ້ນ ເພິ່ນກະຕຽມຊິເຮັດເຮືອນນັ້ນແຫຼະ ພີ່ນ້ອງເອີຍ ອ້າຍໝື່ນເພິ່ນ ພີ່ນ້ອງເອີຍ. ປາໂທ້ ເອົ້າ ສະບາຍດີ. ສະບາຍດີ. ຕຽມຊິອັນນັ້ນລະບໍ່ນີ້ ຊິເຮັດເຮືອນລະບັດນີ້? ຕຽມຊິເຮັດແລ້ວນີ້. ມີໄມ້ມີຫຍັງຮຽບຮ້ອຍແລ້ວເນາະ. ໂດຍ ແມ່ນ. ອໍ ເຂົາມາສົ່ງວານນີ້ບໍ່ນີ້? ແມ່ນລະ. ອໍ ພີ່ນ້ອງເອີຍ ໄມ້ກໍມາແລ້ວບາດນີ້ເນາະ. ໂດຍ. ເອົ້າ ສະບາຍດີອີກຄັ້ງໜຶ່ງ. ສະບາຍດີ. ໂດຍ ມື້ນີ້ຊິມອບປີ້ງໄກ່ໃຫ້ເດີ. ໂດຍ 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 ໂດຍ. ເອົາມາຝາກມື້ນີ້ເດີ. ໂດຍ. ກິນເຂົ້າກິນປາແລ້ວບໍ່ນີ້? ຍັງ. ຍັງເລີຍ. ຍັງແກງໜໍ່ໄມ້. ໂອ້ ຫາໜໍ່ໄມ້. ໂດຍ ໂດຍ ໂດຍ. ຢູ່ກັນຄົບເບິດເນາະມື້ນີ້. ໂດຍ ແມ່ນລະ. ເມຍກໍຢູ່ເນາະ. ໂດຍ. ໄປຫາໜໍ່ໄມ້ມາແກງ. ໂດຍ ແມ່ນລະ. ໂອ້ ກິນແກງໜໍ່ໄມ້ຕອນທ່ຽງເນາະ. ແມ່ນລະ. ເປາະໄມ້ຫຍັງກັນນະ ໄມ້ຫຍັງນະ ໄມ້ແຍ່ໄຂ່ມົດແດງບໍ່ຫະ? ແມ່ນລະ. ໂອ້ ໄມ້ແຍ່ມົດແດງກໍບໍ່ໄດ້. ບໍ່ໄດ້ເນາະ. ແມ່ນລະ. ອໍ ໂດຍ ບໍ່ມີຫຍັງມາຝາກ ມີແຕ່ປີ້ງໄກ່ມື້ນີ້ເດີ. ແມ່ນລະ. ອໍ ຕຽມໂລດເດີ ບັດນີ້ເດີ ເຮັດໂລດເດີ ເຮືອນບັດນີ້ເດີ. ແມ່ນລະ. ໄມ້ກໍມາເປັນທີ່ຮຽບຮ້ອຍເນາະ. ໂດຍ. ຍັງອີກອັນໂຄງຫຼັງຄາເດີ. ໂດຍ. ໂຄງຫຼັງຄາມາທີຫຼັງ. ໂດຍ. ອີກ ຟັງເບິ່ງອີກມື້ໜຶ່ງສອງມື້ເພິ່ນຊິມາສົ່ງອີກ ເອົາ ໃສ ເຂົາວ່າມັນຍັງດີກະໃສ່ໄປເລີຍນີ້ ມັນດີບໍ່ແຫຼະ? ຄືໂຍກວ່ະ ຖ້າມັນຄືໂຍກ ມັນບໍ່ດີເລີຍ. ເອີ ນີ້ມັນເຮັດແບບນີ້ ມັນເປັນແບບໃດ? ນີ້ມັນເປັນແບບມັນບິດ ມັນ ມັນບິດຄີງ. ໂອ້ຍ ອໍ ຊິສັ່ງມາສອດໃສ່ອີກ ເອົາໂລດ ແລ້ວກະເບິ່ງ ຊິສັ່ງມາໃຫ້ອີກຈັກ ມາໃສ່ໃຫ້ອີກຈັກສອງສາມໂຕເນາະ. ໂດຍ ກັນໄວ້ເນາະ. ໂດຍ ມັນບິດມັນກໍຍັງໄດ້ຢູ່ເນາະ. ໂອ້ຍ ໄມ້ເກົ່າພີ່ນ້ອງເອີຍ ໄມ້ເກົ່າກໍມັນບິດແບບ ມັນບິດແຮງ. ດຽວງົບທີ່ເຮົາ ທີ່ເຫຼືອ ດຽວເຮົາຊິສັ່ງມາໃຫ້ອີກເດີເບິ່ງ. ໂດຍ ຈະເອົາມາສອດ ມາສາມເຂົາກັນເນາະ. ໂດຍ ນະ ມາແຊມໃສ່ເນາະ. ໂດຍ ເອົາເບິ່ງ ໜຶ່ງ ໜຶ່ງ ສອງ ສາມ ສີ່ ເອົາຈັກສີ່ໂຕເນາະ ຫຼືຫ້າໂຕເນາະ. ໂດຍ ມັນຈັ່ງແກ່ງເນາະ. ໂດຍ ມັນຈັ່ງແກ່ນແດ່ພີ່ນ້ອງເອີຍ. ແຕ່ປວກນີ້ບໍ່ມີບໍ່? ເລື່ອງຂອງປວກນີ້ ນີ້ບໍ່ມີແມ່ນບໍ່? ບໍ່ມີ. ບັດນີ້ເລື່ອຍມີຫຍັງນີ້ ມີເບິດແລ້ວບໍ່? ເລື່ອຍແລ້ວມາເລື່ອຍໄມ້ພາກັນເຮັດນີ້ ບໍ່ມີ. ບໍ່? ຕະປູກໍບໍ່ມີ ບໍ່ມີເງິນຊື້ ຕະປູກໍບໍ່ມີ. ໂດຍ ເອົາ ມີແຕ່ວ່າບາກຖ້າໂລດນີ້ ບາກອັນນີ້ນີ້. ໂດຍ ບາກອັນນີ້ແຫຼະ ໃສ່ເສັ້ນຖ້າໂລດ. ໂດຍ ໃສ່ທາງລ່າງກ່ອນກໍໄດ້. ໂດຍ ກະກຽມເຮັດຖ້າໂລດ. ເປັນຈັ່ງໃດໄມ້ມາຮອດແລ້ວ ຄວາມຮູ້ສຶກເຮົາເປັນຈັ່ງໃດ? ກໍດີໃຈແລ້ວ ດີໃຈແລ້ວ ດີໃຈ. ມີກຳລັງໃຈຂຶ້ນເນາະ. ໂດຍ ອໍ ຕະກີ້ນີ້ບໍ່ມີກຳລັງໃຈເລີຍບໍ່ ຫຼືຈັ່ງໃດ? ຕະກີ້ນີ້ບໍ່ມີກຳລັງໃຈ ບໍ່ມີເງິນຊິເຮັດກໍເບິ່ງ. ບໍ່ມີເງິນເນາະ. ໂດຍ ບໍ່ມີເງິນຊິເຮັດ. ແມ່ນແຫຼະ ລົມກະແຮງພີ່ນ້ອງເອີຍ ສຽງກໍບໍ່ຄ່ອຍໄດ້ຍິນແດ່. ອໍ ກຳລັງຊິກິນແກງໜໍ່ໄມ້ເພິ່ນວ່າເນາະ. ໂດຍ ຫາໜໍ່ໄມ້ມາ. ໂອ້ ລົມພີ່ນ້ອງເອີຍ ຍັງບໍ່ທັນໄດ້ກິນເຂົ້າເຊົ້າ. ໂດຍ ເຂົ້າເຊົ້າເປັນເຂົ້າທ່ຽງ. ໂດຍ ແມ່ນແຫຼະ. ສະຫຼຸບແລ້ວນີ້ເຮົາຂີ້ຄ້ານຫຼືເຮົາຂະຫຍັນບັດນີ້? ແປວ່າ ອັນນີ້ເຂົາເອີ້ນວ່າຫາເຊົ້າກິນທ່ຽງເນາະ. ແມ່ນແຫຼະ. ເພາະວ່າເຮົາອອກແຕ່ ອອກໄປຫາໜໍ່ໄມ້ແຕ່ເຊົ້າໆພຸ້ນ. ແມ່ນແຫຼະ. ໄກໄປຕາມເຊ. ໂອ້ ໄກຕາມເຊ ກໍຫາຢູ່ຫາກິນຢູ່ເນາະ. ແມ່ນແຫຼະ. ພໍແຕ່ໄດ້ແກງໜໍ່ໄມ້ກໍໄດ້. ແມ່ນໆ. ພຸ້ນບໍ່ແກງໜໍ່ໄມ້? ໂດຍ ໄປ ໄປເບິ່ງກັນ. ໄປ. ພີ່ນ້ອງເອີຍ ຖ້າອ້າຍໝື່ນເພິ່ນ ຄືເວົ້າຫັ້ນແຫຼະພີ່ນ້ອງເນາະ. ໂດຍ ເພິ່ນກໍຫາຢູ່ຫາກິນຕາມທຳມະຊາດນີ້ແຫຼະພີ່ນ້ອງ ມັນກໍຄ່ອນຂ້າງຈະຫາຍາກແດ່ ໄກເພິ່ນວ່າ ອອກໄປແຕ່ເຊົ້າໆ ໄປຫາໜໍ່ໄມ້ເນາະ. ແມ່ນແຫຼະ. ໃສ ເພື່ອຊິໄດ້ໜໍ່ໄມ້ມາແກງ. ໂດຍ ມັນຊີ້ແຫຼະຊີວິດບ້ານນອກເຮົາ. ແມ່ນ ບ້ານນອກຄອກນາ ພີ່ນ້ອງເອີຍ ຄືວ່າແຫຼະພີ່ນ້ອງ ຫຼາຍຄົນກໍບໍ່ເຂົ້າໃຈ. ສະພາບບ້ານຊານ ຖ້າເຫັນເຮືອນແລ້ວກໍຊິໝາຍຄວາມໄປຕ່າງໆນານາແຫຼະເນາະ. ແມ່ນແຫຼະ. ວ່າອັນ ຄືຈຸດປະສົງດຽວພີ່ນ້ອງເອີຍ ຄືຂີ້ຄ້ານ. ຈັກຊິວ່າຈັ່ງໃດ ເອົາ ສູ້ໆເດີ. ໂດຍ ເຂົາຢາກວ່າຈັ່ງໃດກໍຢ່າເນາະ. ແມ່ນແຫຼະ. ຂໍແຕ່ວ່າເຮົາເຮັດຢູ່ ມັນບໍ່ພໍຢູ່ພໍກິນ. ແມ່ນ ບໍ່ກຸ້ມຢູ່ກຸ້ມກິນເນາະ. ໂດຍ ອົດເອົາກ່ອນ ເຂົາຢາກເວົ້າກໍນົບມືເອົາ. ໂດຍ ເຂົາຊ່ອຍກໍນົບມືເອົາ. ໂດຍ ແມ່ນແຫຼະ. ເອົາ ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ໄດ້ຊ່ອຍກໍສາທຸ ສາທຸ ບໍ່ໄດ້ຊ່ອຍກໍ ບໍ່ເປັນຫຍັງ ສາທຸ ບໍ່ເປັນຫຍັງ. ສາທຸ ຄວາມເຈົ້າວ່າເນາະ ເພາະວ່າ ໂດຍ ການທີ່ເຮັດບຸນເນາະ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ໂດຍ ຄືຜູ້ໃຫຍ່ເພິ່ນເຮັດບຸນ ເພິ່ນກໍບໍ່ໄດ້ມອງໃນຈຸດນັ້ນ ເພິ່ນວ່າຊິຂີ້ຄ້ານ ຫຼືບໍ່ຂີ້ຄ້ານກໍຢ່າ ຄືທາງອ້າຍເພິ່ນຈາກ USA ເນາະ. ແມ່ນແຫຼະ. ທີ່ວ່າເພິ່ນມອບເງິນມາໃຫ້ວັນລະ 200 ພີ່ນ້ອງເອີຍ. ໂດຍ ໃຫ້ມາຊື້ໄມ້ໂຄງຫຼັງຄານະ. ໂດຍ ຄືທາງອ້າຍເພິ່ນຈາກ USA ແຫຼະ ເພິ່ນກໍວ່າ ໂດຍ ໂອ້ຍ ເພິ່ນວ່າ ໃຜຢາກເວົ້າຈັ່ງໃດກໍຢ່າ ເພິ່ນວ່າເນາະ. ໂດຍ ແຕ່ວ່າ ແມ່ນ ອ້າຍມີຈຸດປະສົງຊິຊ່ອຍເພິ່ນ ເພິ່ນວ່າ. ໂດຍ ຊ່ອຍຢາກໃຫ້ເພິ່ນໄດ້ຫັ້ນແຫຼະ ຈັກຊິວ່າຈັ່ງໃດເນາະ. ໂດຍ ກໍຄືວ່າແຫຼະ ຕົ້ນທຶນຂອງເຮົາເນາະ ມັນບໍ່ມີ ມັນບໍ່ມີ ໜຶ່ງມາ ເລື່ອງເຂົ້າເລື່ອງນ້ຳ ມັນບໍ່ມີ ນ້ຳຖ້ວມຄູ່ປີ. ໂດຍ ແມ່ນແຫຼະ. ເບິດແຮງເບິດກຳລັງເນາະ. ໂດຍ ເຮົາເຮັດກໍບໍ່ມີຄວາມຫວັງ ບໍ່ມີຄວາມຫວັງເລີຍ. ໂດຍ ແຕ່ກໍຫຼາຍຄົນວ່າເຈົ້າຍັງໜຸ່ມຍັງແໜ້ນ ຍັງໜຸ່ມຍັງນ້ອຍ ໜຸ່ມນີ້ ເຫື່ອແຮງກໍຍັງຫຼາຍຢູ່ວ່າຊັ້ນ. ໂດຍ ເປັນໃດເຈັບແອວ ດີແລ້ວບໍ່? ດີແລ້ວ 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 ເຮັດງານໄດ້ປົກກະຕິ. ເນາະ. ເອົາ ຍັງໜຸ່ມຍັງນ້ອຍຢູ່ ມັນກະຊິດີໄວຢູ່ດອກເນາະ. ໂດຍ. ຫາເຮັດເຮືອນເຮັດຊານຫັ້ນແຫຼະເນາະ. ໂດຍ. ວຽກບ້ານການເມືອງ ເຮັດເຮືອນເຮັດຊານຫັ້ນແຫຼະ. ແມ່ນລະ. ຂະຫຍັນເດີ. ໂດຍ ໂດຍ. ບາດນີ້ເຮົາໄດ້ມຸງໄດ້ໄມ້ແລ້ວ ເຮັດເຮືອນຕໍ່ບາດນີ້. ໂດຍ. ເອົາ ເຮົາກໍນີ້ແຫຼະພີ່ນ້ອງເອີຍ ກໍຍັງເປັນໂຄງຮ່າງຢູ່ ແຕ່ວ່າທາງວາລາກໍໄດ້ສັ່ງໄມ້ໄປແລ້ວລະ ແຕ່ວ່າທາງຊ່າງເພິ່ນກໍເຮັດອັນນ່າ ຫຼາຍໆ ອັນນ່າ ມຸງຫຼາຍໆບ່ອນຫັ້ນນະ. ໂດຍ. ເພິ່ນເຮັດໃຫ້ຜູ້ນັ້ນຜູ້ນີ້ແດ່ ຕ້ອງລໍເນາະ. ໂດຍ ໂດຍ. ວ່າໄມ້ເພິ່ນກໍໄປຫາເລາະຊື້ເອົາ ເພິ່ນວ່າເພິ່ນຊິໄດ້ມາ. ທາງເຈົ້າກໍໃຈເຢັນ ລົດກົດເອົາກ່ອນ. ໂດຍ. ກໍສັ່ງໄປດົນເຕີບແລ້ວລະພີ່ນ້ອງເອີຍ ສີ່ຫ້າມື້ແລ້ວລະ ມັນກໍຍັງອັນນ່າ ຄາວົງຄາວຽກແດ່ ເພິ່ນວ່າໄປດົງໄປດອງແດ່ແຕ່ລະມື້ເນາະ ໄປນັ້ນໄປນີ້ແດ່. ໂດຍ. ເນາະ ກໍມາອັບເດດ ແລ້ວກໍມາຢ້ຽມຢາມ ແມ່ນສະໜາມພີ່ນ້ອງເອີຍ. ໂດຍ. ລົມ ລົມພັດກ້ອມຢູ່ພີ່ນ້ອງເອີຍ. ໄປຫານັ່ງບ່ອນມັນລົມພີ້ພີ່ນ້ອງ ແຮງອີ່ຫຼີ ຈັກຊິປິວ. ເອີ ນີ້ ແມ່ນແຫຼະ ບັງເລົ້າເກົ່ານີ້ເນາະ. ໂດຍ. ພີ່ນ້ອງເອີຍ ແກງໜໍ່ໄມ້ນີ້ໃສ່ຍານາງບໍ່ ທາງບ້ານເຈົ້ານີ້? ແມ່ນແຫຼະ. ໃສ່ຄືກັນເນາະ. ໂດຍ. ອໍ ຫາກໍມາຮອດນີ້ບໍ່ ຫຼືແນວໃດ? ມາ ຫາກໍມາຮອດນີ້. ໂອ້ ໄປແຕ່ 6 ໂມງ. 6 ໂມງເຊົ້າເນາະ. ໂດຍ. ມີເຂົ້າກິນຢູ່ບໍ່ນີ້? ມີ. ອໍ ໄຄຢູ່ເນາະ. ໂດຍ. ມີກໍບໍ່ຫຼາຍນະ ເນາະ. ກິນພໍກໍແງບງອບນັ້ນແຫຼະ. ເນາະ. ໂດຍ. ສູ້ຕະຫຼອດ. ໂດຍ. ອັນນີ້ ອັນນ່າ ອ້າຍໝື່ນ ອັນນ່າ ເຈົ້ານີ້ໄປຫາແຍ່ໄຂ່ມົດແດງບໍ່ ໜ້ານີ້ຖືກນີ້? ບໍ່ ມັນເປັນແບບລົມແຮງນີ້ ມັນເປັນແບບນີ້ແຫຼະ. ອໍ ຄິດວ່າມົດໜ້າແຕກເນາະ. ບໍ່ ແມ່ນແຫຼະ. ເອີ ມັນແຕກ. ໂດຍ. ມັນບໍ່ມີເງິນຊິຊື້ຄືນ້ຳມັນຕຸທາໜ້ານີ້ນະ. ໂອ້ ສະບອກສະບູມີຢູ່ບໍ່ນີ້? ບໍ່ມີ. ສະບູລ້າງໜ້າກໍບໍ່ມີ. ມັນບໍ່ມີເງິນຊິຊື້ຄືນະ. ໂອ້ ເອົາ ສູ້ໆ ອົດເອົາ. ໂດຍ. ເນາະ ຄືວ່າຫັ້ນແຫຼະ ອັນນ່າ ຈັກຊິວ່າຈັ່ງໃດເນາະ ເງິນກະໄດ້ມາກະ ເງິນຄຳມັນກະຫາຍາກ ບໍ່ມີວຽກ ໂດຍ ບໍ່ມີງານເຮັດທາງນີ້ເນາະ. ໂດຍ. ຄັນເພິ່ນມີບ່ອນຮັບຈ້າງ ເຮົາກໍໄປແມ່ນບໍ່ເລີຍ? ແມ່ນແຫຼະ. ມັນບໍ່ມີບ່ອນຮັບຈ້າງເລີຍພີ່ນ້ອງເອີຍ ບ້ານນອກເຮົານີ້ ຫາເງິນມີແຕ່ຊອຍດອງນະ ບໍ່ມີເງິນ ຊຸມື້ນີ້ໄດ້. ໂດຍ. ດອງກໍຫຼາຍອີກຢູ່ບ້ານນອກ. ດອງກໍຫຼາຍຢູ່. ຊອຍຫຼາຍບໍ່ຢູ່ພີ້? ໂດຍ ຊອຍດອງນະ ຫຼາຍ ຊອຍຕັນສີ່ຫ້າສິບແສນ. ອໍ ເຮົາໄປຫາເງິນຈັ່ງໃດລະບັດນີ້? ແຍ່ຫົວແດວ ມັນບໍ່ມີກໍໄປຫາຢືມເງິນໝູ່ແຫຼະ ມາຊອຍດອງອີກເນາະ. ມາຊອຍດອງ ລຳບາກນຳດອງນີ້ກໍພໍພູດ ພີ່ນ້ອງເອີຍ. ນີ້ກໍຢູ່ບ້ານນີ້ສອງສາມໂລດ ສາມດອງ ບໍ່ມີເງິນຊິຊອຍນີ້. ງານ ເຂົາເອີ້ນວ່າງານອີຫຍັງ ງານອັນສ້າງຄອບຄົວໃໝ່ເນາະ. ໂດຍ ແມ່ນແຫຼະ. ງານປ້ຳລູກ. ໂດຍ. ງານປ້ຳລູກເນາະ. ໂດຍ ແມ່ນແຫຼະ. ເອີ ເຂົາເອີ້ນວ່າຂະຫຍາຍເຜົ່າພັນ ພີ່ນ້ອງເອີຍ. ແມ່ນ. ຂໍໂທດຂໍອະໄພນຳເນາະ ເວົ້າຫຍອກເພິ່ນເນາະ. ໂດຍ. ຄືງານອັນນີ້ກໍເວົ້າງ່າຍ ເພິ່ນມາຫາ ມາເຊີນມາໃຫ້ໄປຮ່ວມງານດອງ ກໍຕ້ອງເສຍເງິນ ຄືວ່າແຫຼະ ບ້ານນອກເຮົາ ໂດຍ ບໍ່ມີວຽກເຮັດງານທຳນີ້ ຖ້າບໍ່ມີກໍບໍ່ກ້າໄປພຸ້ນແຫຼະເນາະ. ບໍ່ລະ. ຄັນໄປກໍໄປຫາຢືມເອົາເຂົາອີກ. ໂດຍ. ໂອ້ ລຳບາກໄດ໋ພີ່ນ້ອງເອີຍ. ແສນ ຢືມ. ອໍ ໂທ້ ບາດນີ້ຫຼັງຈາກນັ້ນແຫຼະ ເຮົາເຮັດໄດ້ຈັ່ງໃດເງິນມາຄືນເຂົາ? ມາຫາແຍ່ມົດແດງ ບາດໄດ້ບາດບໍ່ມີລະ ເອົາໄປແນວນັ້ນລະ ພໍໄດ້ຈຸບໜີ້ເຂົາແບບນັ້ນລະ. ໂອ້ ຮອດມື້ກໍໄດ້ກໍສີ່ຫ້າສິບ ຮອດມື້ບໍ່ໄດ້ກໍ 10 20 ພັນກໍໄດ້ລະ. ໂອ້ ຄ່ອຍຫາໄປເນາະ. ໂດຍ. ຍາມນີ້ ເຮັດຊານນີ້ບໍ່ໄດ້ສ່ຳນັ້ນ ບໍ່ໄດ້ເນາະ. ໂດຍ. ມູນຄ່າຂອງການເຮັດເຮືອນນີ້ບໍ່ໄດ້ທຳມະດານະພີ່ນ້ອງ. ແມ່ນແຫຼະ. ບໍ່ຮອດສັ່ງໄມ້ມາເບິດນີ້ ມຸງ 10 ລ້ານພີ່ນ້ອງເອີຍ. ແມ່ນແຫຼະ. ຈັ່ງວ່າ ໂອ້ ສູ້ໆເດີຊະເດີ. ໂດຍ. ອົດເອົາກ່ອນ ສູ້ໆ ດຽວຊິສັ່ງ ເຂົາວ່າຕົງມັນບໍ່ແຂງກໍສັ່ງຕົງເອົາເນາະ. ໂດຍ. ຢ້ານແຕ່ຄາງມັນນີ້ແຫຼະຫັກ. ໂດຍ ແມ່ນແຫຼະ ມີແຕ່ມັນ ໄມ້ນີ້ມີ ມັນແຕກໝົດ. ເອີ ໄມ້ເກົ່າ ໄມ້ເກົ່າເນາະ. ສະເຮັດໄດ້ສະ ຄ້ຳໄມ້ໂຕນີ້ແຫຼະນີ້ເນາະ ໄປ. ເອີ ດຽວຊິບອກ ນີ້ ໂຕະ ອັນນີ້ເຂົາເອີ້ນວ່າຄາງເນາະ. ໂດຍ. ໂອ້ຍ ຫັກແທ້ພີ່ນ້ອງເອີຍ. ນີ້ກະຕັດໄມ້ມາຄ້ຳເນາະ. ໂດຍ ໂດຍ ໂດຍ. ສາມຫຼັກນີ້ເນາະ. ໂດຍ. ເຮັດເສົາອີກຄ້ຳນີ້ ເອົາ ມັນເຮັດບໍ່ໄດ້. ເອີ ມັນ ໄດ້ ໂຕກໍບໍ່ໄດ້ ບໍ່ໄດ້. ແຕກຢູ່ແບບນີ້. ໂອ້ ມັນຊິພິກເອົາ. ມັນເປັນໄມ້ເກົ່າພີ່ນ້ອງເອີຍ ໄມ້ເກົ່າ ມັນ ຄຸໄວ້ເບິດເລີຍ. ໂດຍ ບໍ່ຮູ້ວ່າໄມ້ອີ່ຫຍັງພີ່ນ້ອງ. ມັນແບບອາຍຸການມັນແບບ ມັນອັນນັ້ນນະ ວ່າໄດ້ຄັບ ແຕກຕອກຕະປູນີ້ ມັນແຕກເລີຍ. ເບິດອາຍຸການໃຊ້ງານເນາະ. ໂດຍ. ໂອ້ ໃຊ້ງານບໍ່ໄດ້. ໂດຍ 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 ໂດຍ. ວ່າເກົ່າກໍໃຊ້ ຄັນມັນບໍ່ມີກໍໃຊ້ໂຕນີ້ແຫຼະ. ໄມ້ເກົ່າເຂົາໃຫ້ບໍ່ ຫຼືເຮົາຊື້ມາຕອນນີ້ ແຕ່ວ່າຈະຊື້ມາເດ້ເນາະ. ຂ້ອຍຊື້ມານີ້ ໄມ້ນີ້ເຂົາໃຫ້. ມື້ນີ້ກໍຊື້ ເຂົາໃຫ້ໝົດ ເຮົາຊື້. ຕົ້ນທຶນມັນບໍ່ຫຼາຍນະ. ຊື້ມາເນາະ ທີ່ວ່າຂາຍແບ້ແລ້ວກໍໄປ ອັນນ່າ ໄປກົນມັນ ຮັບຈ້າງກົນມັນຫັ້ນໃດ. ໂດຍ ແມ່ນລະ. ອໍ ໄດ້ສ່ຳນີ້ກໍເນາະ. ໂດຍ. ພີ່ນ້ອງເອີຍ ຄັນເຮົາມີເງິນກໍຊື້ເອົາມານຳຕົ້ນເສົານີ້ ຖ້າເຮົາບໍ່ມີເງິນກໍເອົາໝົດ. ເອົາເບິດເລີຍ. ໂດຍ. ໄມ້ກໍເປັນໄມ້ເກົ່າແດ່ເນາະ. ໄມ້ເກົ່າ. ເອົາ ກໍມີແຕ່ວ່າ ໂອ້ ພີ່ນ້ອງເອີຍ ເຮົາຢາກໃຫ້ປ່ຽນໂຕນີ້ໃໝ່ແຫຼະ ຄາງໃໝ່ໂຕນີ້ ຄາງລ່າງມັນນີ້ ບ່ອນທີ່ຮັບນ້ຳໜັກເນາະ. ແມ່ນລະ. ມັນບາງແຮງໄອ້ໄມ້ນີ້. ມັນບາງ ໜ້າບິດໜ້າບ້ຽວພີ່ນ້ອງເອີຍ. ໂດຍ. ຂຶ້ນນີ້ຈະວ່າຫັກເລີຍບໍ່ຈັກວ່າ. ຈັກ. ແຕ່ວ່າຕົງນີ້ມັນໄດ້ ຕົງນີ້. ແຕ່ວ່ານີ້ແຫຼະ ຄາງມັນນີ້ມັນຊິບໍ່ໄດ້ ຊິໄດ້ຕໍ່ລະບາດນີ້. ຢາກໄດ້ໂຕນີ້ ຄາງມັນໄດ້ປະມານ 6 ເຊັນ. 6 ເຊັນເນາະ. 6 ເຊັນນີ້ 6 ເຊັນ 6 ເຊັນນີ້. ໂອ້ ໜ້າ 6 ນິ້ວ. ໂດຍ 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 ໂດຍ. ຢາກໄດ້ແມ່ນບໍ່? ດຽວເງິນທີ່ມັນເຫຼືອເຮົາຊິສັ່ງມາໃຫ້ເດີຊັ້ນນະ. ໂດຍ ໂດຍ. ຕົງມັນນີ້ກະວ່າໂອເຄແຫຼະເນາະ. ໂດຍ. ແຕ່ວ່າເອົາເສັ້ນໂຕນີ້ແຫຼະນີ້. ໂດຍ. ນີ້ເນາະ ຄືຄາງມັນນີ້ພີ່ນ້ອງເອີຍ ມັນສຳຄັນ ໂຕຮັບນ້ຳໜັກເນາະ. ໂດຍ. ເອົາໄປເອົາມານີ້ ເຮັດເຮືອນແລ້ວນີ້ ໂຍກໄປໂຍກມາກໍຫັກແລ້ວເນາະ. ໂດຍ. ແມ່ນບໍ່? ຄັນໄດ້ໂຍກຫັກກ່ອນນີ້ເຫັນໄໝ? ໂດຍ. ເອົາ ສູ້ໆເດີ. ໂດຍ. ໄດ້ຢູ່ດອກ. ອັນທາງວາລາກໍຊິຄ່ອຍມາຕິດຕາມເບິ່ງໄປເລື້ອຍໆ ພີ່ນ້ອງເອີຍ. ໂດຍ ແມ່ນລະ. ນີ້ ແຕ່ວ່າອັນນີ້ມັນເປັນໄມ້ໂບລານເນາະ. ໂດຍ. ໄມ້ອັນນີ້ເມື່ອ 60-70 ປີທີ່ແລ້ວເນາະ. ໂອ້ ສ່ຳນັ້ນລະ. ເຮືອນອັນນີ້ໃດ ເຮືອນເກົ່າແຫຼະ ແຕ່ສ່ຳປູ່ສ່ຳຍ່າເຮົາ. ເປັນໄມ້ມືສອງ. ໂດຍ. ເຮືອນມືສອງພີ່ນ້ອງເອີຍ. ແມ່ນລະ. ເອົ້າ ກະດີໃຈ. ໂດຍ. ໄມ້ກະມາເປັນທີ່ຮຽບຮ້ອຍ. ໄປ ໂດຍ. ເລາະເບິ່ງອີກຄັ້ງໜຶ່ງພີ່ນ້ອງເອີຍ. ນີ້ ເອົາກະໄມ້ມາກະດີໃຈ. ແປ້ນປູເດ້ນີ້. ແປ້ນປູ ໂຕນີ້ແປ້ນປູ. ແປ້ນປູແປ້ນແອ້ມເນາະ. ແປ້ນແອ້ມ. ໂອ້ ໄດ້ເບິດແຫຼະເນາະ. ໂດຍ. ທາງເຂົາມາສົ່ງວານນີ້ເຂົາກໍບອກ ເຂົາກໍບອກວ່າຖ້າວ່ານີ້ວ່າ ເຂົາວ່າຊື້ເບິ່ງແມ່ນລະ. ເຂົາມາສົ່ງວານນີ້. ໂດຍ. ວ່າເຮົາບໍ່ເຄີຍໄປ. ອັນນີ້ແຫຼະໄປຖາມໄປເລື້ອຍໆ ຕາມບ້ານ ເຈີບ້ານຖາມໄປເລື້ອຍໆ ເຂົາວ່ານະ. ໂດຍ. ຈົນເຫັນເຮືອນເນາະ. ຈົນເຫັນເຮືອນ. ນີ້ກໍເອົາເຫັນເຮືອນ ໂອ້ ວ່າເຮືອນຕົວນີ້ໄປ ແມ່ນລະ ເນາະ. ເອົາ ມາຕິດຕາມເບິ່ງພີ່ນ້ອງເອີຍ ກັບຜູ້ທີ່ທາງໄມ້ເພິ່ນກໍມາສົ່ງເປັນທີ່ຮຽບຮ້ອຍແລ້ວ. ໂອ້ ລົມພີ່ນ້ອງເອີຍ. ໂດຍ. ແຮງຂະໜາດ ແຮງຂະໜາດ. ໂທ້ ວານນີ້ລົມ ວານນີ້ບໍ່ໄດ້ລົມ. ປົກກະຕິໜ້ານີ້ມັນຊິຮ້ອນໄດ໋. ໂດຍ. ພັດມີລົມພີ່ນ້ອງເອີຍ. ໂດຍ. ແປກອີ່ຫຼີ ລົມເດືອນ 4 ເດືອນ 5. ແມ່ນແຫຼະ. ເນາະ ກໍມີແຕ່ວ່າ ເລື່ອງຂອງອັນໄມ້ກໍຍັງຊິມາອີກເດີ. ໂດຍ ໂດຍ ໂດຍ. ອັນໂຄງຫຼັງຄາແຫຼະ ແລ້ວເຮົາຊິສ້າງເພີ່ມເຂົ້າໄປອີກ. ໂດຍ. ແລ້ວເຮົາຈະໃຫ້ເພິ່ນໄລ່ເບິ່ງຈຳນວນເງິນທີ່ມັນເຫຼືອນະ. ໂດຍ. ຊິຊື້ ໂດຍ. ຊື້ເປັນອັນນັ້ນເດີ ຊື້ເປັນນີ້ແຫຼະ. ໂດຍ. ຊື້ເປັນອັນ ເຂົາເອີ້ນວ່າຄາງມັນເນາະ. ໂດຍ. ບ່ອນທີ່ມັນຮັບນ້ຳໜັກ. ອ່ະ ໂອເຄພີ່ນ້ອງເອີຍ ໄດ້ມາເບິ່ງສະພາບແລ້ວກະ ເພິ່ນໃສ່ຄາງຕັ້ງແຕ່ແລກພຸ້ນແຫຼະ ໃສ່ຄາງຜິດເນາະ ມັນອ່ອນກະຍັງຈັບໃສ່ພີ່ນ້ອງ ມັນບິດບ້ຽວເລີຍນີ້ ໄມ້ເຊັນ ໜ້າມັນບໍ່ໃຫຍ່ປານໃດເນາະນີ້ ໂດຍ ໜ້າມັນ ນີ້ ມັນເລີຍໂຍກໄດ້ເນາະ ໂດຍ ໂຍກນີ້ໄດ້ໜ້າ ໂອ້ ຈະໄດ້ແຂ້ງມັນ ແຂ້ງມັນນີ້ ແຂ້ງ 6 6 ເຊັນ 6 ເຊັນ 6 ເຊັນ ລົມພີ່ນ້ອງເອີຍ ນີ້ ເຮືອນຊານເພິ່ນໂຕນີ້ ລົມມານີ້ ມັນຊິຫັກກະໄດ້ເນາະ ເນາະ ລະວັງເດີ ນອນໄປນອນມາມັນທັບ ໂອ້ຍ ລົມແຮງເນາະ ນອນໄປນອນມາກາງຄືນ ເພາະວ່າທັບກັນບໍ່ຮູ້ເມື່ອເນາະ ແມ່ນແຫຼະ ຫວ້າຍ ກຸຈີດທັງຄອບຄົວຕາຍໄດ້ບາດນີ້ ບໍ່ໄຫວໄດ໋ ລະວັງເອົາແຫຼະເນາະ ໂດຍ ສະພາບຫັກທຸບບັງໝົດເລີຍ ເຂົ້າບໍ່ແມ່ນໄປເລີຍ ເອົາ ໂອເຄເດີ ໝື່ນເດີ ໂດຍ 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 ມີແຕ່ວ່າຊິສັ່ງໂຕນັ້ນມາໃຫ້ ຄືຄາງມາໃຫ້ທາງເທິງເດີ ໂດຍ ໂດຍ ທາງລ່າງນີ້ ເຂົາວ່າພໍປ່ຽນກໍປ່ຽນເນາະ ໂດຍ ໄດ້ສັ່ງມາໃຫ້ຈັກສາມໂຕເນາະ ໂດຍ ເອົາໜ້າໜາໆ ແຂ້ງໜາໆເນາະ ແມ່ນ ໆ ຈັກແມັດຫະ ໄປວັດດູໃໝ່ ໄດ້ປະ ຈັກແມັດໂຕນັ້ນຫະ ໂຕນັ້ນແຫຼະ ນີ້ໆ ນີ້ປະ ເອີ ຈັກແມັດ ຈະຄິດວ່າ 4 ແມັດບໍ່ນີ້ ແມ່ນບໍ່ ວັດເບິ່ງດູຫະ ຢາກໃຫ້ເພິ່ນປ່ຽນໃໝ່ຢູ່ພີ່ນ້ອງເອີຍ ມັນຄືຊິບໍ່ແຂງແຮງອະ ເບິ່ງຄັກແລ້ວ ແລ້ວກໍລັດແມັດມາ ເບິ່ງ ຈັບໃຫ້ ເອົາ ເອີ ເອົາຊຸດນີ້ເລີຍ. 3 ແມັດ 3 ແມັດ ເອົາ 4 4 ແມັດ 4 ແມັດ 10 4 ແມັດ 20 ເນາະ 4 ແມັດ 20 ອໍ ໂອເຄ ສັ່ງໄມ້ 4 ແມັດ 20 ໃຫ້ເນາະ ໂດຍ ໂອເຄ ໂດຍ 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 ໄມ້ 4 ແມັດ 20 ນີ້ ສາມໂຕເນາະ ໂດຍ ເອົາແຂ້ງໜາໆເນາະ ໂດຍ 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 ເອົາ ມີຫຍັງອີກບາດນີ້ພີ່ນ້ອງເອີຍ ພຸ້ນ ໝານ້ອຍກັນ ໂດຍ ຂຶ້ນເທິງເຮືອນເນາະ ໂດຍ ແມ່ນແຫຼະ ຂຶ້ນແລ້ວກໍຢາກລົງ ໂດຍ ຢາກລົງ ລົງບໍ່ໄດ້ ລົງບໍ່ໄດ້ ຂຶ້ນໄດ້ ຂຶ້ນໄດ້ ລົງບໍ່ໄດ້ ໝາກໍຍັງຢ້ານຕົກພີ່ນ້ອງເອີຍ ໂດຍ ເບິ່ງສະພາບເຮືອນກໍໄດ້ ແມ່ນຫຍັງຄືຮ້ອງ ຍັງຕົກເຮືອນບໍ່? ສະພາບພີ່ນ້ອງເອີຍ ໂອ້ ຕາຍແລ້ວ ຕາໜ່າຍເນາະ ໂດຍ ບໍ່ເຄີຍເຫັນກໍໄດ້ເຫັນ ແມ່ນລະ ເຫັນໝົດ ສູ້ໆ ອົດເອົາເດີ ໂດຍ ເອົາ ພຸ້ນ ໝາກໍຍັງຢ້ານເຮືອນພີ່ນ້ອງເອີຍ ມັນຢ້ານຕົກພີ່ນ້ອງເອີຍ ຢາກລົງ ຂຶ້ນໄດ້ຢູ່ແຕ່ລົງບໍ່ໄດ້ເນາະ ໂດຍ ສະພາບໜ້າກົວພີ່ນ້ອງເອີຍ ເຫັນແລ້ວເປັນຕາຢ້ານ ເອົາລົງມາບາດນີ້ ເອີ ເອົາ ໂອເຄເດີ ໂດຍ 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 ທາງວາລາກໍຊິໄດ້ຂໍຕົວລ່ຳລາກ່ອນພີ່ນ້ອງເອີຍ ຝາກໄປຕິດຕາມຄລິບຕໍ່ໄປເນາະພີ່ນ້ອງເນາະ ໂດຍ ກໍຊິຊື້ໄມ້ຊື້ຫຍັງມາໃຫ້ເພິ່ນນັ້ນແຫຼະ ໂດຍ ຕາມຈຸດປະສົງຂອງຜູ້ໃຫຍ່ເພິ່ນເນາະ ແມ່ນແຫຼະ ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກໍ ໂດຍ ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ ພົບພໍ້ກັນໃໝ່ເນາະ ໂດຍ ຄລິບໜ້າພີ່ນ້ອງເອີຍ ບາຍບາຍ.